ເອີຍ ເອີຍ ໄດ້ບໍ່ ໄດ້ບໍ່? ເອີ ກໍໄດ້ລະເດ້ນີ້ ເຂົ້າໃນ ເຢັນໆ ເຢັນ ໆ ລົງໜັງ ສະບາຍດີເດີ. ໂດຍ ສະບາຍດີ ສະບາຍດີເດີ ໂດຍ ເອົາ ພັກຜ່ອນກ່ອນ ເອົາແຮງກ່ອນ. ໂອ້ ຂອບໃຈ ຂອບໃຈ. ເສ M100 ທາງອ້າຍຊ່າງເຮົາ. ເນາະ ເປີດພາບມາທີ່ບ້ານນ້ອງສາລີ ພີ່ນ້ອງເນາະ. ບ່າວຕູນກະຫາກໍມາຮອດ ມາແຕ່ບ້ານໜອງບອງ ພີ່ນ້ອງ. ໄປຫາໜອງບອງແລ້ວກະມາຫານ້ອງສາລີ ພີ່ນ້ອງ. ກະບໍ່ມີຫຍັງມາຕ້ອນ ພີ່ນ້ອງ ມາຊື່ໆ ກໍມາເບິ່ງທາງອ້າຍຊ່າງແດງເພິ່ນເຮັດເຮືອນຄົວຮອດໃສແລ້ວ ພີ່ນ້ອງເນາະ. ອ່ະ ກ່ອນຊິເຂົ້າໄປຫາກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ແລ້ວກະຜູ້ໃຫຍ່ໃຈບຸນ FC ທຸກທ່ານ ກໍຍິນດີຕ້ອນຮັບເນາະ. ກະມາຫາທາງອ້າຍຊ່າງແດງ ເພິ່ນວ່າ ບໍ່ຮູ້ວ່ານ້ອງສາລີເພິ່ນຢູ່ເຮືອນບໍ່ ແຕ່ວ່າກໍບໍ່ໄດ້ອັນນັ້ນ ມາຫາລາວ ມາຫາອ້າຍຊ່າງແດງເພິ່ນເນາະ ວ່າເພິ່ນເຮັດຮອດໃສແລ້ວ ພີ່ນ້ອງເນາະ. ໂອເຄ ເປັນຈັ່ງໃດກໍຕິດຕາມໄປເບິ່ງນຳກັນເລີຍ ພີ່ນ້ອງເນາະ. ໄປ ກໍຊື້ M100 ມາໃຫ້ເພິ່ນ ພີ່ນ້ອງເນາະ ຊື້ M100 ມາໃຫ້ອ້າຍແດງເພິ່ນ ກໍຕົນເພິ່ນເວລາບໍ່ໃຫ້ຫຍັງ ກໍແບບເຮົາຖາມນັ້ນຖາມນີ້ ແຮ່ງເພິ່ນເມື່ອຍເຮັດວຽກ ພີ່ນ້ອງເອີຍ. ເພິ່ນກໍຕອບຢູ່ ແຕ່ວ່າເຮົາເກງໃຈ ພີ່ນ້ອງເອີຍ ເກງໃຈທາງຊ່າງແດງເພິ່ນ. ເນາະ ກ່ອນຊິໄປຫາອ້າຍແດງ ເບິ່ງຊິໄປເບິ່ງນ້ອງສາລີກັບແມ່ສາລີເຮັດຫຍັງຢູ່. ເຮັດຫຍັງ? ປັບດິນ ປັບດິນ. ສະບາຍດີເດີນ້ອງສາລີເດີ. ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສຸຂູສຸຄົນ. ໂດຍ ເອົາ ສະບາຍດີເດີແມ່ແຈວເດີ. ສະບາຍດີບ່າວອາຕູນ. ໂດຍ ສະບາຍດີ FC ລາວ ແລະ ຄົນໄທ ແລະ ຕ່າງປະເທດ ສະບາຍດີ ສະບາຍດີ ແລະ ຜູ້ໃຫຍ່ໃຈບຸນເດີ ເບິດສຸຂູສຸຄົນ. ໂດຍ ມາປັບດິນເນາະ. ໂດຍ. ທາງອ້າຍຊ່າງແດງບອກໃຫ້ປັບສ່ຳນີ້ບໍ່? ໂດຍ. ສ່ຳພຽງຕີນເສົາແມ່ນບໍ່? ໂດຍ. ເອົາໄປຖິ້ມໃສດິນນີ້? ໂອ້ ຢູ່ພຸ້ນ ພຸ້ນ ພີ່ນ້ອງເອີຍ ນ້ອງສາລີກັບແມ່ສາລີປັບດິນ. ທີມງານເຮົາຍັງບໍ່ທັນມີໃຜມາບໍ່? ຍັງນະ. ເນາະ ພີ່ນ້ອງເອີຍເນາະ ຄືວ່າຜູ້ເຈົ້າເຮັດເອງນີ້ ເປັນຈັ່ງໃດຄືເຮັດເອງ ຂຸດເອງບໍ່? ຢາກຊ່ວຍຊ່າງ ເພາະວ່າອີ່ຕົນ ແຕ່ວ່າຊິດີລະລາກ ເຮັດຫຍັງບໍ່ໄດ້ ກໍມາຊ່ວຍຊ່າງ. ກໍຊ່ວຍຊ່າງ. ໂດຍ. ຊິຢູ່ລະລາກກໍແບບບໍ່ມີວຽກ. ໂດຍ. ກໍເລີຍເຮັດຊະ ນັ້ນນີ້ເນາະ. ໂດຍ. ໂດຍ ກໍຖືວ່າຂະຫຍັນພີ່ນ້ອງ ດຸ ຢາກເຮັດກໍເຮັດເນາະ ບໍ່ວ່າກັນພີ່ນ້ອງ. ນ້ອງສາລີເດ້ ແປັບໆ ເອົາ ພີ່ນ້ອງ ເອົາ ນ້ອງສາລີ ລອງເລີຍເບິ່ງ ໄດ້ບໍ່? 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 ໃສ່ລອງເບິ່ງ ລອງເບິ່ງ. ນີ້ນະ ມາທາງນີ້ ອວຍທາງນີ້ໄປພຸ້ນ ລອງເບິ່ງ ລອງເບິ່ງ. ໂອ້ຍ ໄດ້ບໍ່ ໄດ້ບໍ່? ເອີ ກໍໄດ້ລະເດ້ນີ້ ເຂົ້າໃນ ເຢັນໆ ເຢັນ ໆ ວົງໜັງ. ເນາະ ເປີດພາບມາທີ່ບ້ານນ້ອງສາລີ ພີ່ນ້ອງເນາະ. ບ່າວຕູນກະຫາກໍມາຮອດ ມາແຕ່ບ້ານໜອງບອງ ພີ່ນ້ອງ. ໄປຫາໜອງບອງແລ້ວກະມາຫານ້ອງສາລີ ພີ່ນ້ອງ. ກໍບໍ່ມີຫຍັງມາຕ້ອນ ພີ່ນ້ອງ ມາຊື່ໆ ກໍມາເບິ່ງທາງອ້າຍຊ່າງແດງເພິ່ນເຮັດເຮືອນຄົວຮອດໃສແລ້ວ ພີ່ນ້ອງເນາະ. ອ່ະ ກ່ອນຊິເຂົ້າໄປຫາກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດ ໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ແລ້ວກະຜູ້ໃຫຍ່ໃຈບຸນ FC ທຸກທ່ານ ກໍຍິນດີຕ້ອນຮັບເນາະ. ກະມາຫາທາງອ້າຍຊ່າງແດງ ເພິ່ນວ່າ ບໍ່ວ່ານ້ອງສາລີເພິ່ນຢູ່ເຮືອນບໍ່ ແຕ່ວ່າກໍບໍ່ໄດ້ອັນນັ້ນ ມາຫາລາວ ມາຫາອ້າຍຊ່າງແດງເພິ່ນເນາະ ວ່າເພິ່ນເຮັດຮອດໃສແລ້ວພີ່ນ້ອງເນາະ. ໂອເຄ ເປັນຈັ່ງໃດກໍຕິດຕາມໄປເບິ່ງນຳກັນເລີຍພີ່ນ້ອງເນາະ. ໄປ ກໍຊື້ M100 ມາໃຫ້ເພິ່ນພີ່ນ້ອງເນາະ ຊື້ M100 ມາໃຫ້ອ້າຍແດງເພິ່ນ ກໍຕົນເພິ່ນເວລາບໍ່ໃຫ້ຫຍັງກໍແບບເຮົາຖາມນັ້ນຖາມນີ້ ແຮ່ງເພິ່ນເມື່ອຍເຮັດວຽກພີ່ນ້ອງເອີຍ. ເພິ່ນກໍຕອບຢູ່ ແຕ່ວ່າເຮົາເກງໃຈພີ່ນ້ອງເອີຍ. ເກງໃຈທາງຊ່າງແດງເພິ່ນ. ເນາະ ກ່ອນຊິໄປຫາອ້າຍແດງ ເບິ່ງຊິໄປເບິ່ງນ້ອງສາລີກັບແມ່ສາລີເຮັດຫຍັງຢູ່. ເຮັດຫຍັງ? ປັບດິນ ປັບດິນ. ສະບາຍດີເດີນ້ອງສາລີເດີ. ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ໂດຍ ສະບາຍດີເດີແມ່ແຈວເດີ. ສະບາຍດີບ່າວອາຕູນ. ໂດຍ ສະບາຍດີ FC ລາວ ແລະ ໄທ ແລະ ຕ່າງປະເທດ ສະບາຍດີ ສະບາຍດີ ແລະ ຜູ້ໃຫຍ່ໃຈບຸນເດີ ເບິດ. ໂດຍ ມາປັບດິນເນາະ. ໂດຍ. ທາງອ້າຍຊ່າງແດງບອກໃຫ້ປັບສ່ຳນີ້ບໍ່? ໂດຍ. ສ່ຳພຽງຕີນເສົາແມ່ນບໍ່? ໂດຍ. ເອົາໄປຖິ້ມໃສດິນນີ້? ໂອ້ ຢູ່ພຸ້ນ ພຸ້ນ ພີ່ນ້ອງເອີຍ ນ້ອງສາລີກັບແມ່ສາລີປັບດິນ. ທີມງານເຮົາຍັງບໍ່ທັນມີໃຜມາບໍ່? ຍັງນະ. ເນາະ ພີ່ນ້ອງເອີຍເນາະ ຄືວ່າພວກເຈົ້າເຮັດເອງນີ້ ເປັນຈັ່ງໃດຄືເຮັດເອງ ຂຸດເອງບໍ່? ຢາກຊ່ວຍຊ່າງ ເພາະວ່າອີ່ຕົນວ່າຊິດີລະລາກ ເຮັດຫຍັງບໍ່ໄດ້ ກໍເລີຍຊ່ວຍຊ່າງ. ແບບຊ່ວຍຊ່າງ. ໂດຍ. ຊິຢູ່ລະລາກກໍແບບບໍ່ມີວຽກ. ໂດຍ. ກໍເລີຍເຮັດຊະ ນັ້ນນີ້ເນາະ. ໂດຍ. ໂດຍ ກໍຖືວ່າຂະຫຍັນພີ່ນ້ອງ ດຸ ຢາກເຮັດກໍເຮັດເນາະ ບໍ່ວ່າກັນພີ່ນ້ອງ. ນ້ອງສາລີເດ້ ແປັບໆ ເອົາ ພີ່ນ້ອງ ເອົາ ນ້ອງສາລີ ລອງເລີຍເບິ່ງ ໄດ້ບໍ່? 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 ໃສ່ລອງເບິ່ງ ລອງເບິ່ງ. ນີ້ນະ ມາທາງນີ້ ອວຍທາງນີ້ໄປພຸ້ນ ລອງເບິ່ງ ລອງເບິ່ງ. ໂອ້ຍ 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 ໄດ້ບໍ່ ໄດ້ບໍ່? ກໍໄດ້ລະເດ້ນີ້ ເຂົ້າໃນ ເຢັນໆ ເຢັນ ໆ ວົງໜັງ. ໂທ້ ເນາະ ພີ່ນ້ອງ ຮຽບຮ້ອຍ. ມັນຈະລາກໃໝ່. ກໍມາຖົມໄວ້ບ່ອນນີ້ເປັນເດີ່ນເນາະ ເພາະວ່າທາງໜ້ານີ້ມັນຢາກຕ່ຳແດ່ພີ່ນ້ອງເອີຍ ທາງເທິງມັນຢາກສູງ ຍັງສູງ. ເຮັດ ເຮັດ ເຮັດ. ກໍຂຸດກໍປະມານຢູ່ຈັກເຊັນອັນນີ້ ໄດ້ບໍ່ 10 ເຊັນ ຢູ່ໃນ 10 ເຊັນເນາະ ປະມານ 10 ເຊັນນີ້ແຫຼະ ປະມານວາໜຶ່ງນະ. ວາບໍ່ ເຂົາເອີ້ນຄືບບໍ່ ຄືບໜຶ່ງບໍ່ ຄືບນີ້ແຫຼະ ແມ່ນວ່າປະມານຄືບໜຶ່ງ ວາໜຶ່ງ ໂອ້ຍ ມັນເປັນເມັດປາຍ ເອີຍ ບໍ່ຕູນກໍເວົ້າກັບໄປກັບມາເນາະ. ເອົາ ຊິໄປຫາທາງຊ່າງກ່ອນ ໄປຖາມແດ່ ເພິ່ນເຮັດແນວໃດແດ່ ປັບປ່ຽນແນວໃດແດ່ ຈາກວານນີ້. ສະບາຍດີເດີ. ໂດຍ ສະບາຍດີ ສະບາຍດີເດີ ໂດຍ ເອົາ ພັກຜ່ອນກ່ອນ ເອົາແຮງກ່ອນ. ໂອ້ ຂອບໃຈ ຂອບໃຈ. ເອົາ ຊື້ M100 ທາງອ້າຍຊ່າງເຮົາ ສອງຄົນກໍສອງຂວດ. ຂອບໃຈຫຼາຍໆ ພໍໄດ້ແກ້ເມື່ອຍ. ໂດຍ ໂດຍ. ໂຕນີ້ແມ່ນແກ້ເບິດເລີຍເນາະ ແຕ່ໂຕມື້ວານນີ້. ໂດຍ ແມ່ນແຫຼະ. ແກ້ເລີຍເນາະ. ແກ້ແນວໃດແດ່ ມີຄຸມແນວໃດແດ່ແກ້ນີ້? ແກ້ແລ້ວກະໄມ້ເສັ້ນຕອກໄມ້ຫັ້ນແຫຼະ ເພາະວ່າວານນີ້ເຮົາໄດ້ຕັດ ຄັນບໍ່ຕັດຫັ້ນກະແລ້ວ 3 ແມັດກະຢູ່ແລ້ວ. ຄັນສ່ຳວານນີ້ເລີຍກະພໍດີແລ້ວເນາະ. ແມ່ນ. ອັນນີ້ຕັດເຂົ້າອີກພີ່ນ້ອງເນາະ ແຕ່ວ່າຍັງຫົກເສົາຄືເກົ່າບໍ່? ແມ່ນ. ຍັງຫົກເສົາຄືເກົ່າ. ຕັດເຂົ້າອີກ ເອົາແບບເກົ່າອີກ. ແບບເກົ່າອີກ ແຕ່ວ່າເສັ້ນມັນຊິສັ້ນກວ່າເກົ່າ. ມັນກໍອັນນັ້ນນະ ເພາະວ່າເຮົາບໍ່ໄດ້ຕັດເສັ້ນອອກຫັ້ນນະ ເຮົາຕັດແຕ່ນະ ເຮົາເຜື່ອໄວ້ແລ້ວ. ໂດຍ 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 ໂດຍ. ມື້ອື່ນນີ້ກໍວ່າໄດ້ຍໍແລ້ວເນາະ ຍໍມື້ອື່ນ ຍໍແຕ່ເຊົ້າບໍ່? ແຕ່ເຊົ້າ ແຕ່ເຊົ້າກໍໄດ້ ປະມານ 7-8 ໂມງ ທີມງານເຮົາມາກະຍໍເລີຍ. ຍໍແຕ່ເຊົ້າ ປະມານສ່ຳທີມງານເຮົາມາ 7-8 ໂມງ. ຫ້າຫົກຄົນກໍພໍແລ້ວ. ກໍດີແລ້ວ ເພາະວ່າມັນນ້ອຍນີ້ກໍບໍ່ໄດ້ໜັກດອກ. ແມ່ນໆ. ຍໍໄດ້ຢູ່. ພີ່ນ້ອງເນາະ. ສອງຄົນເສົາໜຶ່ງ. ຫັ້ນແຫຼະ ໂທເຊັກບ່າວນົງອີກ ບາງຢ່າງ ຢ້ານບໍ່ໝັ້ນໃຈ ເຮົາກໍໄດ້ ຢ້ານວ່າມັນຜິດ ຂີ້ຄ້ານຢາກແກ້ນະ. ໂດຍ ໂດຍ ແມ່ນ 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 ທີ່ແທ້ຈິງນີ້ ສຳລັບບ່າວຕູນຄິດວ່ານີ້ ຄືມື້ວານນີ້ ສຳລັບບ່າວຕູນນະ ບ່າວຕູນຄິດວ່າ ອ້າຍຊ່າງເລີຍ ອ້າຍຊ່າງແດງເລີຍ ອອກແບບເອງເລີຍ ມັນສະບາຍແນວໃດ ເຮັດແນວນັ້ນເລີຍ ມັນຈຶ່ງສະບາຍ. ແມ່ນ ອອກແບບ ແຕ່ວ່າເຮົາກະອອກໄດ້ຢູ່ ມັນຖືກໃຈເຮົາ ບໍ່ຖືກໃຈເພິ່ນໃດເນາະ. ໂຕນີ້ຕ້ອງຖາມທາງວ່າ FC ເພິ່ນແລ້ວ ມັກແນວໃດແນວໃດ ຖາມເພິ່ນຫັ້ນນະ. ເຂົ້າໃຈ ເຂົ້າໃຈເລີຍ. ເພາະວ່າງານນີ້ ທາງຜູ້ໃຫຍ່ເພິ່ນ ໂອ້ ມັກຈັ່ງຊັ້ນລະ ກໍຕ້ອງເຮັດຈັ່ງຊັ້ນ. ເຮັດຕາມໃຈເພິ່ນຫັ້ນແຫຼະ. ໂດຍ ໂດຍ ໂດຍ. ເອົາໃຈເຮົາກໍໄດ້ຢູ່ດອກ. ໂດຍ ໂດຍ. ແຕ່ມັນ ເຮົາວ່າມັນງາມ ແຕ່ຄົນອື່ນເບິ່ງມັນບໍ່ງາມເນາະ. ໂດຍ ໂດຍ ໂດຍ. ນະ ກໍບໍ່ວ່າກັນ. ໂດຍ. ແມ່ນຫັ້ນແຫຼະເນາະ ເຮົາຊິເຮັດຕາມໃຈເຮົາເອງກໍບໍ່ໄດ້ເນາະ. ແຕ່ວ່າໃນກໍລະນີໂຕນີ້ນີ້ ບ່າວຕູນຄິດວ່າມື້ວານນະ ເພາະວ່າເຮົາຍັງຄິດຫາທາງອອກບໍ່ພໍ້ວ່າ ແຕ່ວ່າເຮົາກໍຮ້ອນໂພດ. ຄັນວ່າເຮົາປະເລີຍແລ້ວກໍແລ້ວ ເຮົາບໍ່ມ້າງອອກເນາະ ບໍ່ມ້າງອອກ ເພາະວ່າສ່ຳວ່າ 2 ແມັດຫັ້ນນະ. ລໍຖ້າ FC ເພິ່ນກ່ອນວ່າ ເຂົາຂໍຄຳເຫັນແນວໃດ ທາງຜູ້ໃຫຍ່ເພິ່ນ ແນວໃດ ເພາະວ່າມັນໄດ້ 3 ແມັດແລ້ວເດ້. 3 ແມັດ ແລ້ວຊິເກາະມາເຂົ້າໃນເຮືອນນີ້ ມັນວ່າ 6 ເຊັນເນາະ ເພື່ອນ້ອງເພິ່ນຍ່າງອອກຍ່າງເຂົ້າ. ໂດຍ ໂດຍ. ນີ້ບໍ່ເຖິງແຫຼະ 6 ເຊັນ ໄດ້ແຕ່ 50. ໂດຍ ໂດຍ. ຊິໄດ້ຕໍ່ເອົາ. ສະຫຼຸບນີ້ ເຮືອນນີ້ແມ່ນໂມເດີນເນາະ. ແມ່ນ. ເຮືອນໂມເດີນ ຖ້າເປັນຫຼັງກຸບນີ້ແມ່ນບໍ່ໄດ້. ບໍ່ໄດ້ ຄືທີ່ເວົ້າມື້ວານນີ້ ຖ້າຫຼັງກຸບນີ້ມັນຈະຖືກດິນເຂົາ. ແມ່ນ. ໂດຍ. ຫາກທາງບ່າວອານົງເພິ່ນວ່າ ທາງພໍ່ເພິ່ນວ່າໃຫ້ຂໍອີກຈັກແມັດໜຶ່ງ. ໂຕນີ້ຍັງບໍ່ທັນໄດ້ໄປຂໍຊ້ຳ ຈັກແມັດໜຶ່ງ ເພິ່ນຊິໃຫ້ບໍ່? ຍັງບໍ່ທັນໄດ້ໄປຂໍນຳທາງດັອກເຕີ ດັອກເຕີເກີດ. ລາວກໍຕັດສິນໃຈຍາກເນາະ ດິນມັນຫຼາຍ ເຈົ້າຂອງຫຼາຍ ຄືລາວວ່າ. ໂດຍ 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 ໂດຍ. ຕັດສິນໃຈເອງກໍບໍ່ໄດ້. ແມ່ນ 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 ໂຕນີ້ແມ່ນ. ໂອເຄເນາະ ເນາະ ອັນນີ້ເຮັດໃໝ່ບໍ່ນີ້ ບໍ່ຖືບໍ່ ຕົວມື້ວານນີ້? ບໍ່ ມັນຕື້ນ ຮູຕື້ນ ເພາະວ່າໄມ້ເຮົາມັນໜາໃຫຍ່. ໃຫຍ່ເດ້ເນາະ ໂຕໜາໃຫຍ່. ແມ່ນ. ທາງຊ່າງນີ້ກໍຍັງບໍ່ທັນ ອ້າຍແດງຍັງບໍ່ທັນແນະນຳໂຕຊ້ຳ ຍັງບໍ່ທັນແນະນຳທາງຊ່າງ. ຊື່ແອ. ຊື່ຊ່າງແອເນາະ. ແມ່ນ. ບໍ່ແມ່ນແອໃນຕຳນານບໍ່? ແມ່ນບໍ່? ຊ່າງແອໃນຕຳນານ. ບໍ່ແມ່ນເນາະ. ສະບາຍດີເດີ ອ້າຍແອເດີ. ໂດຍ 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 ໂດຍ. ເປັນຫຍັງກັນກັບອ້າຍແດງບໍ່? ເປັນພີ່ອ້າຍເພິ່ນ. ໂອ້ ເປັນພີ່ອ້າຍອ້າຍແດງ. ແມ່ນ. ເອົາເອື້ອຍເພິ່ນເດ້. ໂອ້ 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 ສະແດງວ່າຢູ່ຫົວເຊພຸ້ນລະເນາະ. ຄັນແມ່ນເອື້ອຍອ້າຍແດງ ເພາະວ່າອ້າຍແດງຄົນຫົວເຊ. ແມ່ນ. ແຕ່ວ່າໄປເອົາເມຍຢູ່ຈະກຳ ຢູ່ກຳກໍກັນ. ໃຊ່ ສ້າງຄອບຄົວກຳກໍ. ໂດຍ ໂດຍ ໂດຍ. ເອົາ ເຮັດວຽກຕາມສະບາຍເລີຍເດີ. ໂດຍ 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 ໂດຍ. ຖືວ່າຂະໜາດກະຢາກນ້ອຍລົງພີ່ນ້ອງເອີຍ ນະ. ຕີນເສົານີ້ວາງແລ້ວເນາະ? ວາງແລ້ວ. ໂອ້ ພີ່ນ້ອງເອີຍ ດຽວຊິພາໄປເບິ່ງຕີນເສົາກ່ອນ ທາງແດງເພິ່ນວາງແລ້ວ. ຊິເບິ່ງດິນຖືກຢູ່ບໍ່ ສ່ຳວ່າ ສ່ຳມັນ ທາງທີມງານເຮົາໄດ້ໝາຍໄວ້. ໂອ້ ຖືກຢູ່ພີ່ນ້ອງເນາະ ສ່ຳນີ້ແຫຼະດິນ ນີ້ ນີ້ແຫຼະດິນ ສ່ຳນີ້ເລີຍດິນພີ່ນ້ອງ ສ່ຳນີ້ເລີຍດິນທຸກຄົນ. ເຮືອນກໍປະມານນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ສະໄຕໂມເດີນອີກພີ່ນ້ອງເນາະ. ຄັນເຮັດສະໄຕຫຼັງກຸບ ຫຼັງຄາມັນຈະກາຍມາພີ້ພີ່ນ້ອງ ເພາະວ່າໂຕນີ້ເປັນດິນເຂົາເນາະ. ແລ້ວກໍຫຼາຍໆຄົນ FC ເມັ້ນມາວ່າຊິຂຶ້ນທາງໃດ ດຽວບ່າວຕູນຊິພາໄປເບິ່ງທາງຂຶ້ນ ດຽວທີມງານເຮົາຊິເຫັນເນາະ ທາງຂຶ້ນນີ້ແຜນນີ້ແມ່ນແຜນແມ່ນວ່າທາງນີ້ພີ່ນ້ອງເອີຍ. ທາງທີມງານເຮົາຊິຂຸດແຕ່ພຸ້ນພີ່ນ້ອງ ຊິຂຸດແຕ່ພຸ້ນເລີຍ. ກະລົມກັນແລ້ວກັບອ້າຍບ່າວອານົງ ຫຍັງກະລົມກັນແລ້ວວ່າຊິຂຸດເປັນເສັ້ນທາງມານີ້ເລີຍ ມັນເປັນມານີ້ເລີຍ ມາພີ້ ມາພີ້ ມັນຈຶ່ງບໍ່ຄ່ອຍແຫ້ງພີ່ນ້ອງ. ມາສຸດຢູ່ບ່ອນນີ້ ບ່ອນນີ້ ຫານີ້ແຫຼະ ເພາະວ່າຢູ່ໃນດິນນ້ອງສາລີເນາະ ຂຸດແຕ່ຫັ້ນມາພີ້ ມາພີ້ເລີຍ ແຕ່ພຸ້ນມາພີ້ເລີຍ. ສຳລັບລົດໃຫຍ່ບໍ່ຮູ້ວ່າຂຶ້ນໄດ້ຫຼືບໍ່ ແຕ່ວ່າລົດຈັກນີ້ຂຶ້ນໄດ້. ຄັນຂຸດຫຼາຍກໍໄດ້ພີ່ນ້ອງເນາະ ຄັນຂຸດຫຼາຍນີ້ໄດ້ ແຕ່ວ່າຄັນຂຸດໜ້ອຍນະບໍ່ໄດ້. ກໍປະມານນີ້ພີ່ນ້ອງເອີຍເນາະ ສຳລັບເຮືອນນ້ອງສາລີ ເຮືອນຄົວກໍ ເອົ້າ ພໍ່ຕູ້ເຮັດຫຍັງຢູ່? ວ້າ ສູບຢາເສີຍເນາະ ສູບຢາເສີຍເນາະ. ພໍ່ໄປເຮັດອັນນັ້ນ ປະຕູລັອກໄກ່. ເຮັດປະຕູລັອກໄກ່? ໂດຍ. ໂອ້ ມັນຍັງບໍ່ແລ້ວເທື່ອນະ ປະຕູລັອກໄກ່ເຈົ້າເນາະ. ຫຼາຍວຽກ ມື້ນີ້ພໍ່ຂຶ້ນສະເຕີ. ເຊົາເດີ ສູບຢາເດີ. ໂດຍ. ບໍ່ຕ້ອງໂດຍຊື່ໆເດ້ ມັນບໍ່ດີ ສູບຢາ. ບໍ່ອັນນັ້ນ ພໍ່ສູບ ບັດໂຕນັ້ນເປັນຫຍັງລູກ ມາແຈ້ງເລີຍ ປະສູບຢາໃຫ້ມັນແຈ້ງເລີຍ ໂທລະສັບ. ຖ່າຍແລ້ວນີ້ ຈັກໜ້ອຍ FC ຊິເວົ້າແນວເຈົ້າສູບຢານີ້ ຈະເຊົາໂລດ ຖິ້ມໂລດ ຖິ້ມໂລດຕອນນີ້. ບໍ່ ເສຍດາຍ. ໂອ້ ເສຍດາຍ ເຈົ້າເລີກບໍ່ໄດ້ແລ້ວຊັ້ນ ຕາຍແລ້ວ ຕາຍແລ້ວ ຕາຍແລ້ວ. ກະຫຍອກພໍ່ຕູ້ເມື່ອກີ້ພີ່ນ້ອງເອີຍ ຫຍອກເພິ່ນວ່າໃຫ້ສູບຢາ ມັນຊິເປັນໄດ້ຈັ່ງໃດເນາະ ຄົນເຮົາເນາະ ຄົນເຮົານະ ບາງຄົນຕິດຢາກໍສ່ຳວ່າຕິດເຂົ້າພຸ້ນແຫຼະ. ຕິດເຂົ້າເດ້ ສ່ຳວ່າເຮົາຕິດເຂົ້າເນາະ ຕົວຢ່າງເຮົາຢາກເຂົ້າ ຊິໄປຫ້າມຈັ່ງໃດໝູ່ບໍ່ຢາກເຂົ້າເນາະ. ເອີ ເຂົາບໍ່ໄດ້ໄປເອົາເນາະ. ຜູ້ມັກສູບຢາ ລືມຈະສູບດ້ວຍ. ເຮົາຫ້າມມັນກໍສ່ຳນັ້ນແຫຼະ ເຮົາຫ້າມກໍດ້ວຍຄວາມຫວັງດີພີ່ນ້ອງເອີຍ ຖ້າເພິ່ນຊິເຊົາກໍດີ ເພິ່ນບໍ່ເຊົາກໍຈັກຊິວ່າເນາະ. ເພື່ອສຸຂະພາບ ເພື່ອສຸຂະພາບຂອງຕົວເອງຫັ້ນແຫຼະ ບໍ່ແມ່ນວ່າເພື່ອສຸຂະພາບຜູ້ອື່ນ. ຍັງບໍ່ແຈບບໍ່ຫັ້ນ ຫຼືວ່າແນວໃດ? ມັນອັນນັ້ນ. ອໍ. ມື້ອື່ນກໍເຊີນຊວນແດ່ເດີ ພໍ່ແມ່ພີ່ນ້ອງຢູ່ບ້ານທົ່ງວາຍ ມາຍໍເຮືອນຄົວນ້ອງສາລີ ແຕ່ວ່າບໍ່ມີຫຍັງກິນເດີ ມາຍໍຊ່ອຍພີ່ນ້ອງ ມາຍໍເຮືອນນ້ອງສາລີ. ຊິຖ່າຍໃຫ້ເບິ່ງຈຸດນີ້ພີ່ນ້ອງເອີຍ ເພາະວ່າ FC ຫຼາຍຄົນກະ ບາງຄົນຄອມເມັນວ່າຄືບໍ່ເຮັດຢູ່ທາງໜ້າເຮືອນຄົວນີ້ເນາະ. ຊິຖາມອ້າຍແດງວ່າເຫດຜົນຍ້ອນຫຍັງບໍ່ເຮັດທາງໜ້າ ເພາະອ້າຍແດງ ຍ້ອນຫຍັງຈຶ່ງບໍ່ເຮັດທາງໜ້ານີ້ ເຮືອນຄົວນີ້? ມັນບັງເຮືອນໃຫຍ່ ມັນບັງເຮືອນໃຫຍ່ເນາະ. ແມ່ນ ບັງເຮືອນໃຫຍ່ແລ້ວ ທາງເຮົາແບບວ່າມັນບໍ່ຢາກງາມນະ. ໂດຍ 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 ມັນກໍບັງຫູບັງຕາວ່າຊັ້ນຊະ. ໂດຍ ເພາະວ່າເຮືອນເຮົາກໍຕ້ອງ ມັນຊິງາມຫຼືບໍ່ງາມກໍມັນຂຶ້ນກັບເຮືອນໃຫຍ່ແຫຼະເນາະ. ແມ່ນ ແນວນັ້ນຫັ້ນນະ. ຄັນເຫັນເຮືອນຄົວເບີເລີເບີເລີ ແລ້ວບໍ່ເຫັນເຮືອນໃຫຍ່ ໂອ້ຍ ມັນກໍເບິດແລ້ວວິວເນາະ ວິວຫຼັກລ້ານເນາະ. ແມ່ນ ພີ່ນ້ອງກາຍໄປກາຍມາ ຜູ້ໃດບໍ່ຫຼຽວເບິ່ງເປັນຈັກໜ້ອຍລະ. ໂດຍ ຍ່າງໄປ ເຫັນບໍ່ ຍ່າງໄປໄຮ່ໄປສວນ ຜູ້ໃດກໍຫຼຽວເບິ່ງໝົດ. ໂດຍ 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 ເພາະວ່າເຮືອນມັນຢູ່ຊາຍທາງນະ ຕ້ອງໄດ້ເບິ່ງ. ອໍ ໂດຍ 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 ຫຼາຍແລ້ວ. ໂດຍ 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 ບໍ່ມີໃຜຢາກເບິ່ງ. ໂອ້ ມາ ໂອ້ຍ ອໍ ເສັດເບິດແກບ ນ້ຳມັນມາຂັງຢູ່ນີ້. ເອີ ເອົາ ມາຫຼຽວເຫັນຄັນໄດ ແກ້ໄຂແລ້ວບໍ່ອ້າຍ? ແກ້ໄຂ ແມ່ນ ແກ້ໄຂແລ້ວບໍ່? ແມ່ນ. ເອີ ຈັກຄັນຫັ້ນ? ເຈັດ ເຈັດຄັນ. ແມ່ນ. ໂອເຄ ດຽວຊິຖ່າຍໃຫ້ທາງພໍ່ໆແມ່ໆ FC ໄດ້ເບິ່ງນຳກັນວ່າມັນເຈັດຄັນນີ້ມັນໂອເຄບໍ່? ຄັນໄດຍາວສ່ຳນີ້ ສູງສ່ຳນີ້. ໂອເຄ ດຽວຊິໄປຖ່າຍເບິ່ງ ພີ່ນ້ອງເອີຍເນາະ. ນີ້ຄັນໄດພີ່ນ້ອງ ເມື່ອກີ້ນີ້ບ່າວຕູນກໍຍ່າງໄປຍ່າງມາລືມຖ່າຍ ບໍ່ໄດ້ສັງເກດເບິ່ງນະ. ບັດນີ້ຄັກບັດນີ້ເນາະ. ເປັນຈັ່ງໃດ? ມັນກໍງາມອີກແບບໜຶ່ງບັດນີ້. ແມ່ນ ງາມອີກແບບໜຶ່ງ. ມື້ນັ້ນນີ້ຮູ້ສຶກວ່າອີ່ຫຍັງວະ ມັນຮູ້ສຶກວ່າຍັງຂາດອີ່ຫຍັງຈັກຢ່າງນີ້ແຫຼະ. ເບິ່ງແລ້ວນັ້ນນະ ມັນຄືມັນຍັງຂາດອີ່ຫຍັງຈັກຢ່າງນີ້ແຫຼະ ມັນຂາດໄປ. ແທ້ໆກໍມັນຫ່າງນີ້ເອງພີ່ນ້ອງເອີຍເນາະ. ນີ້ ເອົ້າ ພີ່ນ້ອງໄດ້ເບິ່ງນຳກັນ ມາຈັກຄັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຄັນພຸ້ນໃດ໋. ບັດນີ້ກໍສະບາຍ ຍ່າງໄປຍ່າງມາ ສົມມຸດພໍ່ເຖົ້າຢາກຂຶ້ນລົງນະ ນີ້ ສະບາຍແລ້ວພີ່ນ້ອງເອີຍ ບັດນີ້ນີ້ ໂທ້ ເພິ່ນວ່າວິວຫຼັກລ້ານ ມັນກໍບໍ່ແປກແລ້ວເວີຍເນາະ ພີ່ນ້ອງເອີຍ ນີ້ ວິວຫຼັກລ້ານ ບ້ານນ້ອງສາລີ ໂອ້ ນີ້ ມັນກໍຄັກສຸດພີ່ນ້ອງເອີຍເນາະ ຄັນໄດ. ແຕ່ວ່າຄັນໄດຮູ້ສຶກຢາກນ້ອຍ ແຕ່ວ່າກໍບໍ່ໄດ້ນ້ອຍດອກ ກໍພໍດີແຫຼະ. ນີ້ ຄັກພີ່ນ້ອງ. ດຽວບ່າວຕູນເຊລຟີກ່ອນຄາວໜຶ່ງ ເຊລຟີເຈົ້າຂອງກ່ອນຄາວໜຶ່ງພີ່ນ້ອງ. ໂອເຄ ຄັກສຸດຄັນໄດບັດນີ້ພີ່ນ້ອງ. ມັນບໍ່ຫ່າງແລ້ວບັດນີ້. ກະຈັ່ງໃດກໍຢ່າລືມຝາກຄອມເມັນແດ່ເດີ FC ເດີ ຄອມເມັນເບິ່ງວ່າຄັນໄດນີ້ມັນໂອເຄບໍ່ ສ່ຳນີ້. ຖ້າມັນບໍ່ໂອເຄ ອ້າຍແດງຈຳເປັນຕ້ອງໄດ້ປ່ຽນອີກ ຄັນບໍ່ໂອເຄ. ຖ້າມັນໂອເຄກໍຖືວ່າແບບສຸດຍອດ. ນີ້ກໍກຳລັງປັບຂະໜາດ ປັບອົງສາຂອງອັນນ່າ ເຮືອນຄົວ ພີ່ນ້ອງເອີຍ. ມື້ອື່ນນີ້ມັນໄດ້ຍໍແລ້ວ ມື້ອື່ນເນາະ. ເອີ ເອົາ ສຳລັບຄລິບນີ້ ບ່າວຕູນກະຊິມັນຍືດມັນຍາວແລ້ວພີ່ນ້ອງເນາະ ກະມີແຕ່ວ່າມາອັບເດດເບິ່ງວ່າທາງຊ່າງເຮົາເພິ່ນໄດ້ເຮັດຮອດໃສແລ້ວເນາະ. ກະນີ້ແຫຼະ ເພາະວ່າຖ້າມື້ວານ ຖ້າບໍ່ໄດ້ມ້າງມື້ວານນີ້ກໍຖືວ່າແລ້ວແລ້ວເນາະ ໂດຍ ອາດຈະໄດ້ຍໍກໍມີ ແຕ່ວ່າມື້ວານນີ້ດ້ວຍຄວາມວ່າຜິດແຜນໜ້ອຍໜຶ່ງພີ່ນ້ອງເອີຍ ຜິດແຜນໜ້ອຍໜຶ່ງ ທາງອ້າຍຊ່າງແດງກໍເລີຍໄດ້ມ້າງອີກ ມ້າງຕົວເພິ່ນປະກອບຫັ້ນ ມ້າງແລ້ວກໍຕັດເຂົ້າ ຕອນແລກນີ້ 3 ແມັດ ຍັງເຫຼືອອີກຈັກເທົ່າໃດແມັດຕອນນີ້ເນາະ. ເອົາ ສຳລັບຄລິບນີ້ບ່າວຕູນບໍ່ມີຫຍັງຫຼາຍພີ່ນ້ອງເນາະ ກະມີແຕ່ວ່າຊິຂໍຈົບຄລິບພຽງເທົ່ານີ້. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງ FC ທຸກທ່ານ ແລະກະຜູ້ໃຫຍ່ໃຈບຸນທຸກທ່ານທີ່ຊ່ວຍເຫຼືອນ້ອງສາລີເນາະ ແລະກະທີ່ຕິດຕາມຮັບຊົມທາງທີມງານ ແລະກະບ່າວຕູນກັນມາຕະຫຼອດ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ ແລະກະ FC ທຸກທ່ານ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາເນາະ. ເນາະ ກໍມີແຕ່ວ່າເຈີກັນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ໄປແລ້ວ ບາຍບາຍ.